ອາໂລ ສະບາຍດີນ້ອງ. ອາໂລ ນ້ອງແຕ ສະບາຍດີເດີ. ຕອນນີ້ເຈົ້າຢູ່ໃສນໍ? ຫື? ຢູ່ໃສເກາະ? ຢູ່ເມືອງຄົງ ແຂວງສາລະວັນ. ເມືອງຄົງ ຢູ່ເມືອງຄົງ ແຂວງສາລະວັນ. ໂອ້ ໂດຍ ໂດຍ ເຈົ້າໄດ້ໂທຫັ້ນຫາບ່າວຕຽງນະບໍ່ນໍ? ໂທບໍ່ໄດ້. ເອົ້າ ຄືໂທບໍ່ໄດ້ນ້ອງ? ເພິ່ນຕິດຕໍ່ຫາເຈົ້າຢູ່ໃດ໋. ເຮົາບໍ່ເຫັນ ມັນບໍ່ໄດ້. ບໍ່ເຫັນ ມັນບໍ່ຂຶ້ນບໍ່? ໂດຍ. ເພາະວ່າເພິ່ນພະຍາຍາມໂທຫາເຈົ້າຢູ່ນະນ້ອງ. ດຽວແປັບໜຶ່ງເດີ ດຽວວ່າເຈົ້າຊິນັ້ນບໍ່ ດຽວວ່າຊິຊຸມສາຍຫາເພິ່ນເຈົ້າ ເພາະວ່າເພິ່ນຢາກຄຸຍວຽກກັບເຈົ້າຫັ້ນນະ. ໄດ້ ໄດ້ ເນາະ. ໄປກ່ອນເດີ. ມັນຄືລາມພຸ້ນເນາະ. ຮະ? ກ່ອນເດີ ແປັບໜຶ່ງ ຖ້າເພິ່ນຊິ ວ່າລາວຊິສະດວກຮັບສາຍຢູ່ບໍ່ ພີ່ນ້ອງເອີຍເນາະ. ດຽວວ່າຊິຊຸມເບິ່ງກໍໄດ້ ເພາະວ່າຢ້ານວ່າເຈົ້າໂທຫາລາວບໍ່ໄດ້ນະ. ມີໂອກາດໄດ້ເວົ້າ ໃຊ່ເດີ ບ່າວຕຽງເນາະ ບໍ່ໄດ້ໂທຫາລາວແຕ່ດົນເດ້ ກໍແປັບໜຶ່ງເດີ ເພາະເພິ່ນມີວຽກຢາກເວົ້າຢູ່. ເຈົ້າບໍ່ໄດ້ມາພີ້ບໍ່? ເມືອຢູ່ຫັ້ນ. ເຈົ້າຊິມາມື້ໃດ? ຄາກ່ຽວເຂົ້າຢູ່ຫວາ. ອໍ ຄາກ່ຽວເຂົ້າ ຄາກ່ຽວເຂົ້າຢູ່. ໂດຍ ຄາກ່ຽວເຂົ້າຢູ່ ເລີຍວ່າ ດຽວວ່າຊິລອງຕໍ່ເອົາເພິ່ນກ່ອນ ລາວຊິຮັບສາຍບໍ່ນໍ? ກຳລັງໄປຊຸມສາຍ ລໍແປັບໜຶ່ງເດີນ້ອງ. ໂດຍ. ແຕ່ວ່າລາວບໍ່ຮັບຊ້ຳບໍ່ຈັກເນາະ ເບິ່ງກ່ອນ ເພາະວ່າບ່າວຕຽງພະຍາຍາມໂທຫາຫຼາຍເທື່ອແລ້ວ. ເຮົາຊິຮູ້ແລ້ວນີ້ ເພິ່ນຮັບສາຍ. ດຽວເພິ່ນກໍຂຶ້ນມາເດ້ ບໍ່ແຊນ. ອໍ ມັນຊິເດ້ງຂຶ້ນມາຊິບໍ່? ແມ່ນ ເປັນສອງອັນຊິບໍ່? ແມ່ນ. ໂດຍ ເດ້ງຂຶ້ນຢູ່ແຕ່ບໍ່ເຂົ້າ. ເດ້ ມາແລ້ວ. ສະບາຍດີ. ໂດຍ ບ່າວຕຽງ ສະບາຍດີ. ໂດຍ ສະບາຍດີ. ຕອນນີ້ມີນ້ອງແຕຢູ່ໃນສາຍເດີ. ອ້າວ ບໍ່? ໂດຍ. ກໍແປັບໜຶ່ງ ໃຫ້ເພິ່ນຖ້າແປັບໜຶ່ງ. ໂດຍ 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 ຖ້າແປັບໜຶ່ງ. ໂອເຄ ໂອເຄ. ເພິ່ນຍັງຢູ່ໃນສາຍຢູ່ຕອນນີ້ນະ. ບໍ່ນະ ຂອງອ້າຍມີຢູ່ອັນໜຶ່ງ. ກຳລັງເດ້ເນາະ. ກຳລັງແປັບໜຶ່ງ. ໂດຍ ໂດຍ. ແປັບໜຶ່ງເດີ ແປັບໜຶ່ງ. ໂດຍ ໂດຍ ໂດຍ. ແປັບໜຶ່ງ. ໂດຍ ໂດຍ ດຽວຖ້າເພິ່ນນັ້ນກ່ອນແປັບໜຶ່ງເນາະ. ຫຼືວ່າຂັບລົດ? ທາງບ່າວຕຽງ. ໃສ່ນັ້ນຕົວດຽວແລ້ວນະ. ອຶບ ຄັກກ່ອນຕິ. ນັ່ງ ສັ່ນເດ້ເນາະ. ຕອນນີ້ກໍຍັງຄ່ຳ. ມັນກໍເປັນອັນນີ້. ບໍ່ຈິດກໍມາເຮົາກໍໄດ້. ມີແຕ່ໃຊ້ໄມ້ກັນສັ່ນຂ້ອຍເດ້ ບໍ່ຕ້າບໍ່? ບໍ່ຕ້າຂຶ້ນໄປ. ບໍ່ຈິດ ພີ່ນ້ອງເອີຍ. ພີ່ນ້ອງ ສະບາຍດີເບິດທຸກຄົນ ທຸກຄົນ. ຜູ້ນັ່ງນຳກັນແລ້ວເປັນຫຍັງເນາະ? ຍັງພາກັນຢູ່ຈຸດສຸມຢູ່. ເອົາ ສະບາຍດີເດີເນາະ ສະບາຍດີເບິດທຸກຄົນ ພີ່ນ້ອງເອີຍເນາະ. ແປັບໜຶ່ງເພິ່ນຍັງນັ້ນຢູ່. ເນາະ. ຢູ່ວ່ານ້ອງບຸນທະວີ ວ່ານ້ອງບຸນທະວີວ່າຕອນນີ້. ສັ່ນເດ້ເຖົ້າ ບໍ່ສັ່ນເນາະ. ສັ່ນຫຍັງເນາະ ສັ່ນຫຍັງເດ້ເນາະ. ໂອ້ຍ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ຫຼັງເນາະ ເຕັມບໍ່ເຕນະ. ເດ້ ນ້ອງເຕເອີຍ. ເຕ ອັນນີ້ຕາບ່າວເອງເດີ. ອັນໂຕຢູ່ໃສດຽວນີ້? ຮະ? ຄືສຽງຄ່ອຍເນາະ. ເມືອງພິງ. ສຽງມັນສະທ້ອນ. ອັນນ່າ ອັນໂຕເຫັນຢູ່ບໍ່ ອັນຂ່າວໆໃນຄລິບເອງ ເອົາ ອັນນ່າ ເອົາລົງນະ. ບໍ່ມີເວລາເບິ່ງ ມີແຕ່ໄປກ່ຽວເຂົ້າ. ມີ ແຕ່ໄປກ່ຽວເຂົ້າ. ບໍ່ມີເວລາ. ໂອເຄ ບໍ່ເປັນຫຍັງ. ບາດນີ້ນະ ຈຶ່ງຖາມວ່າໃບຕາດິນນີ້ຢູ່ນຳໂຕບໍ່? ໂດຍ. ຢູ່ນຳໂຕໃຊ່ບໍ່ຕອນນີ້ນະ? ພໍ່ເອົາໄວ້ໃຫ້. ຮະ? ພໍ່ເອົາໄວ້ໃຫ້. ພໍ່ເອົາໄວ້ໃຫ້ ບາດນີ້ກໍບໍ່ຮູ້ວ່າພໍ່ຢູ່ໃສ. ວັນທີ 20 ເພິ່ນກໍລົງມາແລ້ວ. ວັນທີ 20 ເດືອນນີ້? ໂດຍ. ແຕ່ໂຕຊິມາຕອນໃດໂຕນະ? ກໍບໍ່ເຫິງແລ້ວ ກ່ຽວເຂົ້າກໍຊິລົງ. ມັນພ້າວ. ເພາະວ່າເຕັງຢາກມາໃຫ້ໂຕມາແຫຼະ ມາຄຸຍ ມາອັນນີ້ໃຫ້ມັນແລ້ວເລື່ອງດິນນີ້ແຫຼະ. ໂຕຊິເອົາແນວໃດ ອັນເລື່ອງດິນ ອັນທີ່ເຕັງປູກເຮືອນ ອັນປູກຊານໃຫ້ຢູ່ບ້ານໂນນສັນນະ? ທຳອິດກໍຊິມອບໃຫ້ຕຸກແລ້ວເບິ່ງ ແຕ່ເບິ່ງຄລິບແລ້ວ ມັນຄືວ່າບໍ່ຢາກເປັນຕາມອບປານໃດ. ຊິມອບໃຫ້ໝໍຕຸກແມ່ນບໍ່? ໂດຍ. ໂຕນະບໍ່ເອົາບໍ່ ຫຼືແນວໃດ? ແລ້ວເບິ່ງຄລິບນະ ແລ້ວມັນເປັນແນວໃດ ຄືບໍ່ຢາກມອບໃຫ້ປານໃດແລ້ວ ເປັນແນວນັ້ນຫັ້ນນະ ຄືວ່າເປັນຄືວ່າແບບວ່າຄືວ່າສຽງແນວນັ້ນຫັ້ນນະ. ແລ້ວບາດນີ້ນະ ຖ້າໂຕຊິມອບໃຫ້ນ້ອງ ແລ້ວກໍຕ້ອງເອົານ້ອງໂຕມານຳ. ໝໍມິກຢູ່ໃສ ໝໍມິກນະ? ໝໍອັນນ່າຕິບນະ. ເພິ່ນໄປຮຽນຢູ່ຝັ່ງໄທ. ປ້າ ໄປຮຽນຢູ່ຝັ່ງໄທ ໄປຕິ ໄປຮຽນນຳໃຜນະ? ຮຽນໄທເນາະ. ຂໍອະນຸຍາດເດີ ວ່າຊັ້ນ ນັ່ງເບິ່ງໄມກ່ອນ. ນັ່ງຕາມສະບາຍນະ ບໍ່ສູງເນາະ. ແລ້ວບາດນີ້ນະ ຄືວ່າເຕັງຢາກຮູ້ວ່າໂຕຊິມອບໃຫ້ໃຜ ຫຼືໃຫ້ນ້ອງໂຕນີ້ ແຕ່ວ່າຈຸດປະສົງ ຄືສຽງດັງຍວດ ເປີດລຳໂພງ. ສຽງມັນຢາກຍ້ອນນະ ບໍ່ຕຽງ. ເຕັງຢາກຮູ້ວ່າໂຕມອບໃຫ້ໃຜ ແລ້ວແມ່ນວ່າໃຫ້ໂຕມາ ແລະໃຫ້ເອົານ້ອງໂຕມາ ແລະໂຕຊິໃຫ້ນ້ອງໂຕແຫຼະ ຜູ້ໃດນີ້ແຫຼະເຊັນໃຫ້ມອບໃຫ້ເບິດນະ. ຜູ້ໃຫຍ່ເພິ່ນວ່າຖ້າໂຕບໍ່ເອົາ ແລ້ວກໍແມ່ນມອບໃຫ້ນ້ອງໂຕ ກໍມອບໃຫ້ເບິດທັງສາມຄົນ ນ້ອງມິກ ນ້ອງຕິກ ນ້ອງຕຸກ. ທຳໄມແລ້ວມັນອັນນັ້ນຫຼາຍ ແນວນັ້ນແຫຼະ ເພາະວ່າຄືໂຕຮູ້ນັ້ນແຫຼະ. ຄືວ່າຂຶ້ນໄປເຮັດວຽກ. ອັນໃດກໍ? ບ່າວຢູ່ບ້ານ. ເຕັງຢູ່ບ້ານ ເຕັງມາບ້ານແລ້ວ ອັນນ່າ ພໍດີເຕັງມາແຕ່ໃຕ້ແຫຼະ ຜູ້ໃຫຍ່ເພິ່ນໃຫ້ເຂົ້າໄປເບິ່ງໃຫ້ ທີ່ວ່າເລື່ອງລາວມັນອຶກກະທຶກດຶກນອງຢູ່ຫັ້ນແຫຼະ. ເພາະວ່າແລກໆເຕັງກໍບໍ່ຮູ້ດອກວ່າເລື່ອງລາວມັນເປັນແນວໃດ ແຕ່ວ່າຕອນນີ້ນະ ມັນຄືໂຕເຫັນໃນຄລິບຫັ້ນແຫຼະ ເຕັງກໍບໍ່ຢາກເວົ້າຫຼາຍ. ໃນປູ່ຍ່າໂຕກໍຄ້າຍໆວ່າເພິ່ນ ອັນນ່າ ຜູ້ໃຫຍ່ເພິ່ນໄດ້ເຫັນໃນຄລິບວ່າປູ່ໂຕບໍ່ໄດ້ກັບບໍ່ໄລນີ້ແຫຼະ ເວົ້າວ່ານ້ອງຕຸກ ນ້ອງອັນນີ້ນະ ມັນບໍ່ມີສິດວ່າຊັ້ນ ບໍ່ມີສິດຢູ່ເຮືອນຫຼັງນີ້ ອີ່ຫຍັງປະມານນີ້ແຫຼະ. ແລ້ວເຕັງເຂົ້າໄປເບິ່ງ ບາດນີ້ເຂົ້າໄປໄກ່ເກ່ຍເບິ່ງ ແລ້ວເຫັນນ້ອງໂຕນັ້ນໄປນອນຢູ່ຕູບພຸ້ນ. ໂຕກໍຮູ້ຢູ່ບໍ່? ບໍ່ ບໍ່ຮູ້. ນັ້ນແຫຼະ. ແລ້ວບາດນີ້ນະ ຜູ້ໃຫຍ່ເພິ່ນນະໃຫ້ມາ ທັງພໍ່ບ້ານກໍວ່າ ອັນນ່າ ຕ້ອງໃຫ້ໂຕເອົາໃບຊື້ຂາຍມາ ແລ້ວກໍໂຕມາເຊັນ. ຖ້າໂຕບໍ່ເອົາ ໂຕມອບໃຫ້ນ້ອງ ກໍແມ່ນໂຕຕ້ອງ ເຈົ້າໂຕໂຕເອງນະ ຕ້ອງມາເຊັນ ແລ້ວມອບໃຫ້ນ້ອງ. ແລ້ວມອບ ແລ້ວທາງນັ້ນເຂົາຊິມອບນຳບໍ່ຊະ? ຮະ? ທາງຜົວນະ ຊິມອບຢູ່ບໍ່? ຕ້ອງມາຄຸຍກັນນັ້ນແຫຼະ ມາຄຸຍກັນເບິດຄູ່ຄົນນັ້ນແຫຼະ. ເພາະວ່າຕອນນີ້ນັ້ນ ເຂົາເວົ້າໃນຄລິບນະ ເຂົາວ່າເຂົາບໍ່ເອົາ. ແຕ່ຖ້າວ່າເຂົາບໍ່ເອົາ ກໍຕ້ອງຊິມອບໃຫ້ນ້ອງໂຕ ແລ້ວໃຫ້ມາຄຸຍກັນພໍ່ບ້ານວ່າ ຖ້າໂຕບໍ່ມາມັນກໍບໍ່ແລ້ວ ເພາະວ່າໃນການມອບ ໃນການເຊັນເອກະສານນີ້ ມັນກະໂຕຕ້ອງມານະ ມັນເປັນຊື່ໂຕຢູ່ໃນຫັ້ນແຫຼະ ເອກະສານກະໂຕຕ້ອງເອົາມາ ປະມານນັ້ນ. ຖ້າແມ່ນຮູ້ຈັກ ມັນມີທາງຄວາມບ່າວຕຽງຄືແລ້ວ. ຮະ? ວ່າມັນຮູ້ຈັກ ມັນມີທາງຄວາມບ່າວຕຽງຄືແລ້ວ. ຟັງຄວາມເຕັງແບບໃດ? ບໍ່ຢາກສົດ ຜູ້ໃດກໍເວົ້າຢູ່ວ່າສົດ. ເອີ ກໍນັ້ນແຫຼະ ກໍບໍ່ເປັນຫຍັງ ມັນໃນເມື່ອບັນຫາມັນເກີດແລ້ວກໍ ແຕ່ວ່າໂຕກໍບໍ່ບອກຕິງແນ່ ໂຕກໍບໍ່ບອກຕິງຈັກຄຳ ເຮັດຫຍັງ ມັນເປັນຫຍັງກໍບໍ່ບອກຕິງເລີຍ ຕິງກໍບໍ່ຮູ້. ເວົ້າເລື່ອງແບບວ່າ ບໍ່ຢາກໃຫ້ໄປບ້ານເພິ່ນນະ. ຮະ? ອາຍບ້ານເພິ່ນ ອາຍບ້ານອາຍເມືອງເພິ່ນຕິ ເອີ ມັນບໍ່ຈັກອາຍເດ້ ມັນເປັນແບບນີ້ແຫຼະ ເຮົາກໍຕ້ອງ ຖ້າມັນຫຍັງມັນເກີດ ເຮົາຕ້ອງຍອມຮັບຄວາມຈິງຫັ້ນແຫຼະ ເຮົາຊິອາຍກໍບໍ່ໄດ້ ເພາະວ່າເຮົາຊິເວົ້າວ່າອາຍມັນກໍບໍ່ໄດ້ ເພາະມັນເປັນແລ້ວເດ້ ມັນກໍບໍ່ຈົບໄປທີລະໂຕ ໂຕນີ້ໄປໄປຊີ້ ມັນກໍໂຕບໍ່ອີ່ຕົນນ້ອງ ໂຕບໍ່ຜູ້ນ້ອງໂຕຢູ່. ເຖິງກັບນ້ອງ ນ້ອງນະ ນ້ອງເອງນີ້ແຫຼະ ນ້ອງຕຸກເອງນີ້ແຫຼະ ແບບວ່າເປັນແບບນີ້ກະ ນ້ອງຕຸກເອງທີ່ເຮັດໃຫ້ມັນເປັນແບບນີ້. ອ້າວ ສ້າງວ່າແທ້ບາດ ລອງດູ ນ້ອງຕຸກເຮັດໃຫ້ມັນເປັນແບບໃດນະ? ຕົວໄປງານດອງ ໄປງານດອງ ເພິ່ນວ່າ ເພິ່ນເຫັນນ້ອງວ່າໄປນັ້ນໄປນີ້ ເພິ່ນວ່າ ເອີ ເຂົ້າໄດ້ຢູ່ບໍ່? ເພິ່ນເຫັນຮູບນັ້ນແຫຼະ. ອັນໂຕລອງເວົ້າຈົບເທື່ອເບິ່ງ ລອງເລົ່າແບບວ່າເລົ່າໃຫ້ມັນລະອຽດໜ້ອຍໜຶ່ງນະ ລອງເລົ່າເບິ່ງດູ. ນ້ອງເປັນຄົນບໍ່ດີ ໄປນຳຜູ້ນັ້ນນຳຜູ້ນີ້. ໂທຢູ່ ໂທບໍ່ຕິດ. ນ້ອງຕຸກນະເວົ້າວ່ານ້ອງເປັນຄົນບໍ່ດີ. ໂທຫາເຈົ້າບໍ່ຕິດ. ອ້າວ ຄືຈະມາເວົ້າເອື້ອຍຈັ່ງຊັ້ນແຫຼະ. ບໍ່ແມ່ນວ່າ ໂອ້ ຕົນບໍ່ໄດ້ເວົ້ານຳກັນມາເອີ. ສະແດງວ່ານ້ອງ ມາເວົ້ານຳ ມາຊ່ວງເພິ່ນນະ ເພິ່ນ ແຕ່ຜິດກັນ. ຈັ່ງວ່າ ໂອ້. ສາເຫດມັນຄືນຳນ້ອງຕຸກ ສ່ວນຫຼາຍບໍ່ແມ່ນວ່າເວົ້າເພິ່ນຟັງຄວາມຜົວຫຼາຍກວ່າເອື້ອຍ ຄວາມຫຼາຍກວ່າ. ຖ່າຍຄລິບບໍ່? ນ້ອງແຕ່ໂທມາ. ແລ້ວສາເຫດທີ່ໂຕໄປນີ້ນະ ມັນອັນຄັກແນ່ລະບໍ່? ແບບວ່າຄຸຍກັນ ຄຸຍກັນຄັກແນ່ແລ້ວ ອັນນີ້ຮຽບຮ້ອຍແລ້ວບໍ່? ລົງຈາກເຮືອນນະ ເພາະວ່າລົງໄປບໍ່ລາມາ ມາແຕ່ຄອກ. ນ້ອງຢາກໄປບອກເພິ່ນຢູ່ ເອົາພີ່ ເພິ່ນຈະໄດ້ສຽງຊັ້ນ. ວ່ານ້ອງຕຸກນະ ເພິ່ນວ່າບໍ່ຕ້ອງມາ ບໍ່ຕ້ອງມາໃກ້ ກູບໍ່ໃຫ້ມາ. ເອີ ມາຢຽບ ບໍ່ມາຢຽບ ບໍ່ຢຽບກໍຢ່າດອກ ບ້ານຍ່າໂຕນະ ເຮືອນຍ່າໂຕ ແຕ່ເຮົາຕ້ອງມາເວົ້າເລື່ອງດິນນີ້ ເວົ້າເລື່ອງດິນນີ້ໃຫ້ມັນຈົບ. ເອີ ໂຕຍ່ານີ້ນະ ບໍ່ຕ້ອງເອົາມາກ່ຽວ ເອົາແຕ່ໂຕກັບເລື່ອງດິນນີ້ ແລ້ວກໍຍ່າປູ່ໂຕບໍ່ມາກໍໄດ້ນະ ມາຄຸຍນະ ມີແຕ່ໂຕກັບໝໍໄລ່ສອງຄົນມາແລ້ວຈົບ. ເອີ ທຸກສິ່ງທຸກຢ່າງເຂົາມີແຕ່ຂາຍ ຂາຍຫາເລີຍວ່າ ເອີ ແຕ່ວ່າມັນຢາກຂາຍດິນຈັ່ງຊັ້ນຈັ່ງຊີ້ ຄົນລະເຄິ່ງ ບໍ່ໄດ້ເຄີຍເວົ້າ ມີແຕ່ລູກເອີ້ນເວົ້າວ່າ ມັນຊິຂາຍກໍຂາຍດິນນະ ແລ້ວມັນເວົ້າຂາຍກໍຂາຍ ຂາຍກໍປັນຄົນລະເຄິ່ງ ເຂົາເວົ້າອີ່ຫຼີ. ຊິຂາຍກໍຂາຍ ບໍ່ຂາຍ ບໍ່ຂາຍຫຼືບໍ່ຂາຍກໍມາຄຸຍກັນແຫຼະ ຊິແຫກເຄິ່ງບໍ່ ຫຼືຈັ່ງໃດກໍໃຫ້ມາຄຸຍກັນ ແຕ່ໂຕບໍ່ມາມັນກໍບໍ່ແລ້ວຫັ້ນນະ ຕ້ອງ ຊິແຫກເຄິ່ງບໍ່ ຫຼືແນວໃດກໍດຽວ ມື້ໂຕມາແລ້ວຈຶ່ງຊິໂທຜູ້ໃຫຍ່ໃຫ້ປະຊຸມສາຍຄຸຍກັບຜູ້ໃຫຍ່ພ້ອມແຫຼະ ເພິ່ນວ່າເຮັດແບບໃດ ໃຫ້ເອົາແບບໃດກໍເອົາແບບນັ້ນ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ວ່າໂຕຊິຂຶ້ນມາແລ້ວ ອັນນັ້ນຊິຂຶ້ນມາຢູ່ແລ້ວລະວ່າ ຂຶ້ນມາເຮັດບຸນນຳແມ່ໂຕ ແຕ່ວ່າ ປະມານມື້ໃດໂຕຊິຂຶ້ນມາ? ເດືອນ ຈັກມື້ໃດ ເອົາເງິນເດືອນໃຫ້. ຄ່າເງິນເດືອນ ໂຕເຮັດງານບໍ່ນະ? ແລ້ວກໍມາອອກມາກ່ຽວເຂົ້າແລ້ວ. ອັນໃດກໍ? ອອກມາກ່ຽວເຂົ້າ. ອອກມາກ່ຽວ. ເອີ ໂຕໄປເຮັດວຽກຫຍັງຢູ່ພຸ້ນນະ? ເຮັດງານນາ. ຖ້າເບິ່ງເງິນເດືອນວ່າ ໂຄງການເນາະ ແຕ່ວ່າ ບໍ່ໄດ້ຈັກເທື່ອເງິນເດືອນ. ປະມານເດືອນໃດ ອັນປະມານວັນທີໃດມັນຈະອອກ? ເພິ່ນບໍ່ໄດ້ບອກ. ເພິ່ນບໍ່ໄດ້ບອກ. ເດືອນເທົ່າໃດອັນນັ້ນ ອັນເງິນເດືອນໂຕໄດ້ນັ້ນ ຈັກແສນຈັກລ້ານ? ບໍ່ຮູ້ລ້ານດອກ ເພາະວ່າເບີກເອົາ. ແລະອັນນ່າ ຢູ່ບ້ານຫຍັງເກາະ ຢູ່ນະຄອນເພັງນະ? ບ້ານໂນນຂັງ. ຮະ? ບ້ານໂນນຂັງ. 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 ບ້ານໂນນຂັງ ຫຼືວ່ານາຂັງນະ? ໂນນ ໂນນ ໂນນຂັງ. ບ້ານໂນນຂັງ. ໂອ້ ມັນຢູ່ນອກນີ້ບໍ່ ໄກບໍ່ຈາກຕົວເມືອງນະ? ລົດລາງໄປມາສະດວກຢູ່ບໍ່? ມັນກໍບໍ່ໄດ້ໄກ ມັນກໍແຄ່ທາງກັນນະ ມັນເຂົ້າມາແບບຄ້າຍໆກັບບ້ານບ່າວຕຽງນະ ບ່າວຕຽງເຂົ້າໄປແບບນັ້ນແຫຼະ. ບັດນີ້ແຫຼະ ອັນນ່າ ເອກະສານນະຢູ່ນຳພໍ່ໂຕບັດນີ້? ໂດຍ ວັນທີ 20. ພໍ່ໂຕນະຢູ່ໃສນະ? ເພິ່ນຢູ່ໃຕ້ພຸ້ນ. ໃຕ້ນະຢູ່ໃສ? ເຮົາຊິໄປເອົາເອກະສານນຳເພິ່ນໄດ້ບໍ່ບັດນີ້? ຮູ້ຈັກຢູ່ຕິ? ຢູ່ພາກໃຕ້. ໂທຖາມລາວ ລາວກໍລົງແລ້ວລາວອະ. ອັນໃດກໍ? ວັນທີ 20 ເພິ່ນກໍລົງເມືອຄືກັນ. ປະມານໃດ ປະມານໃດລາວຊິມາ? ໂທຖາມວ່າວັນທີ 20 ທວນວ່ານີ້ແຫຼະ. ປະມານວັນທີ 20. ກັບມາ. ສົມມຸດວ່າລາວມາແຫຼະ ສົມມຸດລາວມາແຫຼະ ເອົານ້ອງໂຕມານຳໄດ້ບໍ່? ເພິ່ນຊິລົງເອົາ ເພິ່ນຊິລົງໄປເອົາພຸ້ນນະ. ເອີ ຕ້ອງເອົານ້ອງເອົາຫຍັງໂຕມາເດີ. ເພິ່ນວ່າເວົ້າເມືອນີ້ ເວົ້າກ່ອນໄດ້ບໍ່? ເພາະວ່າໄປດິນເນາະ. ເອີ ກໍໄດ້ຄືກັນ ຖ້າໂຕເອົາມານະໄດ້. ຕາດິນກໍຍັງບໍ່ໄດ້ຢູ່ນະ ດຽວຊິລົງມາ. ເອີ ແຕ່ວ່າຕາດິນນະຢູ່ນຳໂຕບໍ່ດຽວນີ້ ຫຼືຢູ່ນຳພໍ່? ຢູ່ນຳພໍ່. ນີ້ ນັ້ນແຫຼະ ມັນກໍຍາກຄືເກົ່າແຫຼະ ມັນໄປຕາດິນບໍ່ຢູ່ນຳໂຕ. ໄປຢູ່ນຳລາວບາດນີ້ເນາະ. ໄປຢູ່ນຳພໍ່. ແມ່ນ. ໄປຕາດິນໃຫ້ລາວໄວ້. ມີແຕ່ວ່າ ຖ້າໃບຕາດິນຢູ່ນຳໂຕນະ ມີແຕ່ໂຕມາ ກັບເອົາໃບຕາດິນມາກໍໄດ້. ໃບຕາດິນ. ຖ້າສົມມຸດວ່າໃບຕາດິນບໍ່ຢູ່ນຳໂຕ ບັດໂຕມາກໍບໍ່ແລ້ວຄືເກົ່າ ກໍຕ້ອງເອົາໃບຕາດິນມາອີກ ຕ້ອງເອົາໃບຊື້ຂາຍນັ້ນມາຫັ້ນນະ. ຄືມັນຕ້ອງໄດ້ສອງຢ່າງນະ ຕອນນີ້ນະ ແລ້ວມັນຈັ່ງຊິແລ້ວ. ແມ່ນວ່າເມືອເວົ້າກໍເມືອເວົ້າຊື່. ເມືອເວົ້າຊື່ໆ ແຕ່ໂຕມາມັນກໍບໍ່ມີ ຕ້ອງເອົາໂຕນັ້ນມາ. ຊິປ່ຽນໂອນປ່ຽນຍ້າຍໃຫ້ໃຜກໍຕ້ອງຍ້າຍຈາກໃບໂຕນັ້ນ ແລ້ວກໍຍ້າຍໃຫ້ຜູ້ນັ້ນຜູ້ນີ້ ກໍມອບ ເຊັນ ໂຕກໍເຊັນມອບໄປຢູ່ຫັ້ນຫັ້ນນະ. ມັນຕ້ອງມີສອງຢ່າງຕອນນີ້ນະ. ຄືເຕັງກໍຈະເຮັດໃຫ້ມັນແລ້ວໆນະ ເຕັງກໍເມື່ອຍ ເຕັງກໍປວດຫົວ ເຕັງກໍ. ດຽວໂທບອກ. ມີແຕ່ຊັ້ນ ມີແຕ່ໂຕໂທປຶກສາໝ່ອງພໍ່ໂຕເດີ ແລະ ທັກເຟສເຕັງແດ່ ເຕັງຊິເອົາເຟສສົ່ງໄປຫາເດີ. ແລະຮັບ ແລະສົ່ງເບີໂທມາໃຫ້ເຕັງແດ່ ແຕ່ມັນບໍ່ມີສັນຍານອີ່ຫຍັງ ແລະເຕັງຊິໂທຄຸຍ ແລະຊິໂທທາງເບີເອົາ. ເພາະວ່າຢາກໃຫ້ມັນແລ້ວມັນທົ່ວນະ ມັນຈັ່ງ ນ້ອງນຸ່ງໂຕກໍຊິແລະຢູ່ ກະລ່ອມໆແລ່ມໆຢູ່. ໂອ້ຍ ພີ່ນ້ອງເອີຍ. ໂທຫາພໍ່ກ່ອນ ບ່າວຕຽງ. ເອີ ມີແຕ່ຄຸຍກັບພໍ່ໂຕ ແນວໃດກໍໂທກັບເດີ. ດຽວຮັບເຟສເອງແດ່ ດຽວໂທມາທາງເຟສ ອັນນີ້ກໍໄດ້ ດຽວຄຸຍ ຈັງຊິບອກລາຍລະອຽດ. ໂອເຄ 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 ເພິ່ນວາງແລ້ວ ບໍ່ຕຽງ ໄປແລ້ວ ເພິ່ນວາງແລ້ວ ໄປແລ້ວ ໄປແລ້ວ. ໂອເຄ ຂອບໃຈຫຼາຍໆ. ເນາະ ໄດ້ ໄດ້ ໂອເຄ ໂອເຄ ບ່າວແສນ. ໂດຍ ໂດຍ. ໂອເຄ ຈັກແນວໃດເນາະ ມັນສຽງຍົວໆຢູ່ພີ່ນ້ອງ. ແມ່ນ ມັນແບບວ່າ ສຽງມັນຢາກຍ້ອນ ມັນເປີດລຳໂພງແລ້ວມັນຍ້ອນ. ແຕ່ໂທມາຢູ່ ແຕ່ວ່າບ່າວຕ້າຍັງຖ່າຍຄລິບພີ່ນ້ອງເອີຍເນາະ ຕ້ອງມາ ເອົາ ບໍ່ແຊນວ່າງເດີ ພໍດີຈັງຫວະ. ໂອເຄ ໂອເຄ ໂດຍ ຈັ່ງວ່າເດີ ໂດຍ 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 ສະບາຍດີ. ໂດຍ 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 ໂດຍ. ສົງໄສໃສ່ກັນຢູ່. ໂທ້ ບາດນີ້ກໍຊິໄດ້ຈົບ ເລື່ອງລາວເປັນ ກະເຮົາກໍບໍ່ໄດ້ເວົ້າຫຍັງ ມີແຕ່ຟັງທາງບ່າວຕຽງເພິ່ນເວົ້າຫັ້ນແຫຼະເນາະ. ແມ່ນ ເພາະວ່າ ຄືເວົ້າແລ້ວ ເຮົາກໍຈັກຊິເວົ້າແນວໃດ ແຕ່ຖ້າໃຫ້ຜູ້ໜຶ່ງຜູ້ໃດເພິ່ນເວົ້າຊີ້ນະ. ກະລາຍລະອຽດກໍຢູ່ໃນນີ້ເບິດພີ່ນ້ອງເອີຍເນາະ. ກໍແບບດຽວກັນແຫຼະ ເວົ້າຢູ່ແບບນີ້ແຫຼະນ້ອງ ແຕ່ເວົ້າ ແບບນີ້ເລີຍແມ່ນບໍ່? ບໍ່ ເຈົ້າໂທຫາເພິ່ນບໍ່? ໂທແລ້ວ. ອໍ ໃບຕາດິນນະຢູ່ນຳພໍ່ເນາະ. ເອີ ດິນຢູ່ພໍ່ ໃບຕາດິນນະຢູ່ນຳພໍ່. ຕ້ອງໄປເອົານຳພໍ່ພຸ້ນມາ. ພໍ່ວ່າຢູ່ບ້ານ ຢູ່ໃສກໍກິນນີ້ລະເວົ້ານະ. ຢູ່ຄົນລະໝ່ອງອີກ ຢູ່ຄົນລະໝ່ອງກັນອີກເນາະ. ເນາະ ບ້ານນາຮັງບໍ່ ຫຼືໂນນຮັງ? ເອົ້າ ນ້ອງແຕລາວເຮັດງານຫຍັງກໍ ຄືວ່າບໍ່ໄດ້ຍິນສຽງ ຮະ? ໂຮງງານນ້ຳ ໂຮງງານນ້ຳບໍ່? ວັນນີ້ອອກ ພັກຈາກໂຮງງານນ້ຳ ມາກ່ຽວເຂົ້າ. ແມ່ນ ມາກ່ຽວເຂົ້າ. ອໍ ເນາະ. ເອົາ ໂອເຄພີ່ນ້ອງ ບໍ່ຊ້າເວລານາທີ. ໂດຍ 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 ໂດຍ. ໂອ້ຍ ເອົາ ມາ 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 ເອົາ ເວີຍ ຂອບໃຈຫຼາຍໆເນາະ. ໂອ້ ໂທ້ ພີ່ນ້ອງເອີຍ ແບບຈີ້ໃສ່ເລີຍນະພີ່ນ້ອງເອີຍເນາະ ປຶກມາແລ້ວກໍແມ່ນອັນນັ້ນໃສ່ເລີຍ. ແບບວ່າເພິ່ນໂທມາແບບ ເພາະວ່າບໍ່ແຊນ ເພິ່ນກໍເຄີຍໂທມາຢູ່ພີ່ນ້ອງເອີຍເນາະ. ເຟສບຸກບໍ່ແຊນເພິ່ນກໍເຄີຍໂທມາຢູ່ ມື້ນີ້ເພິ່ນກໍເລີຍໂທກັບພີ່ນ້ອງເອີຍເນາະ. ທາງນ້ອງແຕເພິ່ນໂທມາກໍເລີຍປະຊຸມສາຍຫາທາງບ່າວຕຽງທອງພີ່ນ້ອງເອີຍ ເພາະວ່າເພິ່ນກໍພະຍາຍາມຕິດຕໍ່ຫາຢູ່ຫັ້ນນະເນາະ. ເຮົາກໍເລີຍປະຊຸມສາຍໃຫ້ທາງບ່າວຕຽງເພິ່ນໄດ້ໂອ້ລົມຄຸຍຊີ້ນະເນາະ ເພາະວ່າຕິດຕໍ່ກັນກະເພື່ອຊິໄດ້ກະບໍ່ແມ່ນງ່າຍຫັ້ນນະພີ່ນ້ອງເອີຍ. ກໍເລີຍວ່າ ເອົ້າ ຜູ້ມີໂອກາດເພິ່ນໂທມາແລ້ວກະເຮົາກະປະຊຸມສາຍຫາເພິ່ນເລີຍພີ່ນ້ອງເອີຍເນາະ. ເອົາ ໂອເຄ ສຳລັບຄລິບນີ້ລຳລາພໍ່ແມ່ພີ່ນ້ອງໄປກ່ອນ. ທັງນ້ອງທັງນຸ່ງເພິ່ນກະຊິກິນເຂົ້າກິນນ້ຳແທ້ທາງນັ້ນເນາະ. ໄດ້ໄປສັ່ງກິນເດ້ເນາະ. ເອົາ ເຂົາກໍຂໍຕົວກັບກ່ອນພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.